ຖ້ານຶກຫາອາຫານຈີນແຊບໆ ກໍຕ້ອງຍົກໃຫ້ຮ້ານນີ້ເລີຍ. ເປັນຮ້ານອາຫານຈີນແບບຕົງເບ. ແຕ່ລະເມນູກໍຄືຈານໃຫຍ່ ປະລິມານໄດ້ຫຼາຍໆ, ລົດຊາດກໍແຊບ ແລະການບໍລິການກໍດີ. ແລະມື້ນີ້ທີມງານນັກເລງຕອນຈະພາມາທີ່ຮ້ານກ້ຽວຫຼຽວໜິງ ສາຂາວັດໄຕ. ຮ້ານເພິ່ນຈະມີຫຼາຍມຸມຫຼາຍໂຊນໃຫ້ເລືອກນັ່ງ, ມີທັງຫ້ອງ VIP ແລະກໍຫ້ອງແບບລວມ. ດົນໆຈະມີໂອກາດໄດ້ແວະມາກິນເຂົ້າຢູ່ຮ້ານນີ້ເທື່ອໜຶ່ງ, ແຕ່ວ່າມາແລ້ວກໍຕິດໃຈທຸກຄັ້ງ, ຕິດໃຈໃນລົດຊາດອາຫານ ແລະການບໍລິການຂອງເພິ່ນ. ແລະທີ່ສຳຄັນ ເລີ່ມຈາກມື້ນີ້ຈົນຮອດທ້າຍເດືອນເມສາ 2025 ນີ້ ທາງຮ້ານໄດ້ຈັດໂປຣໂມຊັນພິເສດສຳລັບລູກຄ້າທີ່ສັ່ງອາຫານເປັນເຊັດ, ເລີ່ມຈາກເຊັດສີ່ຫາຫ້າຄົນ. ເຊັດນີ້ຈະໄດ້ທັງເປັດປັກກິ່ງ, ຜັດໝາກເຂືອໝູສັບ, ຜັດຂາໄກ່ໃສ່ໝາກເຜັດແຫ້ງ, ຍຳຫູໝູ, ກ້ຽວທອດ, ເຂົ້າຜັດໄຂ່, ແກງດູກເປັດໃສ່ຜັກກາດ. ສຳລັບໂຕະວັນເກີດ ຮ້ານແຖມຂວດໝີ່ໃຫ້ພ້ອມ. ເຊັດນີ້ລາຄາປົກກະຕິ 890,000 ຫຼຸດເຫຼືອ 750,000. ບາດນີ້ຈະພາມາເບິ່ງເຊັດ 10 ຄົນ, ຈະມີອາຫານເພີ່ມເຂົ້າມາອີກ ຢ່າງເຊັ່ນ ກຸ້ງກະທະຮ້ອນ, ສາມຊັ້ນໝັ່ນໂຖ, ແກງປາເສສວນ, ຜັດໝາກຖົ່ວເຕົ້າຈຽວ ພ້ອມດ້ວຍຂອງຫວານ ເຂົ້າໜົມເຜືອກທອດ. ທັງໝົດນີ້ລາຄາ 1,750,000 ຫຼຸດເຫຼືອ 1,590,000. ໝົດກຳນົດທ້າຍເດືອນເມສາ 2025 ນີ້ເດີ້. ຮີບຟ້າວພາກັນມາຈັດທຸກຄົນເອີຍ. ອາຫານແຊບ ຈານໃຫຍ່ ປະລິມານໄດ້ຫຼາຍ ການບໍລິການກໍດີ, ໂດຍສະເພາະເປັດປັກກິ່ງເດີ້ ນ້ຳແຈ່ວເພິ່ນແຊບໆ. ສາມຊັ້ນກັບແປ້ງໝັ່ນໂຖກະທັງນຸ້ມທັງຊ່ຳ ຈົວແຕ່ລະຄຳນີ້ກໍຄືຟິນເວີ. ຫຼືຈະເປັນເມນູນີ້ ກຸ້ງກະທະຮ້ອນ ຫອມມັນເຂັ້ມຂຸ້ນ ແຊບນົວດີຂະໜາດ. ແລະທີ່ກ່າວມານີ້ກໍເປັນພຽງສ່ວນໜຶ່ງເທົ່ານັ້ນໃດ໋. ຂໍບອກເລີຍວ່າແຕ່ລະເມນູນີ້ລົດຊາດດີບໍ່ແພ້ກັນ. ບໍ່ຢາກໃຫ້ເຊື່ອ ແຕ່ວ່າຢາກໃຫ້ໄປລອງດ້ວຍຕົວເອງ ຢູ່ທີ່ຮ້ານອາຫານຈີນກ້ຽວຫຼຽວໜິງ. ຮ້ານເພິ່ນເປີດທຸກມື້ຕັ້ງແຕ່ເວລາ 8 ໂມງເຄິ່ງຕອນເຊົ້າຈົນເຖິງ 10 ໂມງແລງ. ແລະຮ້ານເພິ່ນນີ້ຈະມີຢູ່ສອງສາຂາ. ສາຂາທີໜຶ່ງແມ່ນຢູ່ວັດໄຕ ກາຍຮ້ານເຂົ້າຈີ່ປາເຕ້ ແລະກະມາລີນາມາໜ້ອຍໜຶ່ງ ຈະເຫັນຮ້ານຢູ່ເບື້ອງຂວາມື. ແລະສາຂາທີສອງແມ່ນຕັ້ງຢູ່ບ້ານຫັດສະດີ ຢູ່ຕໍ່ໜ້າສູນ ETL. ໃຜຢູ່ໃກ້ສາຂາໃດກໍແວະໄປຊິມຢູ່ສາຂານັ້ນເດີ້.